ຢູ່ ສປປ ລາວ ມີສັດບາງຊະນິດໄດ້ສູນຫາຍໄປແລ້ວ ແລະ ຍັງມີສັດຫຼາຍປະເພດທີ່ໃກ້ຈະສູນພັນ. ການປົກປັກຮັກສາສັດປ່າ ໝາຍເຖິງການຊ່ວຍປົກປັກຮັກສາຄວາມສົມດຸນຂອງລະບົບນິເວດ. ການປົກປັກຮັກສາສັດປ່າສາມາດເຮັດໄດ້ດ້ວຍການປູກຈິດສຳນຶກ ແລະ ການຊ່ວຍປົກປັກຮັກສາແຫຼ່ງທີ່ຢູ່ອາໄສຂອງພວກມັນ. ມື້ນີ້ ນັກຂ່າວຮຸ່ນນ້ອຍ EU Mini Reporter ຂອງພວກເຮົາ ມີລາຍງານລະອຽດໃຫ້ທ່ານຊາບ. ຂໍເຊີນທຸກທ່ານໄປຕິດຕາມພ້ອມກັນເລີຍ. ຈະເກີດຫຍັງຂຶ້ນຖ້າຫາກສັດທີ່ພວກເຮົາເຫັນໃນມື້ນີ້ສູນຫາຍໄປໃນອະນາຄົດ? ການປົກປັກຮັກສາສັດປ່າສາມາດເລີ່ມຕົ້ນໄດ້ມື້ນີ້. ສັດປ່າຫຼາຍຊະນິດມີຄວາມສ່ຽງໃກ້ຈະສູນພັນ ເນື່ອງຈາກການສູນເສຍແຫຼ່ງທີ່ຢູ່ອາໄສ, ການປ່ຽນແປງດິນຟ້າອາກາດຈາກກິດຈະກຳຂອງມະນຸດ. ການປົກປັກຮັກສາສັດປ່າໝາຍເຖິງການຊ່ວຍປົກປັກຮັກສາຄວາມສົມດຸນຂອງລະບົບນິເວດ. ສັດປ່າຫຼາຍຊະນິດມີຄວາມສ່ຽງໃກ້ຈະສູນພັນ ເນື່ອງຈາກການສູນເສຍແຫຼ່ງທີ່ຢູ່ອາໄສ, ການປ່ຽນແປງດິນຟ້າອາກາດ ແລະ ຈາກກິດຈະກຳຂອງມະນຸດ. ການປົກປັກຮັກສາສັດປ່າໝາຍເຖິງການຊ່ວຍປົກປັກຮັກສາຄວາມສົມດຸນຂອງລະບົບນິເວດ. ຢູ່ ສປປ ລາວ ມີສັດບາງຊະນິດໄດ້ສູນພັນໄປແລ້ວ ເຊັ່ນ ປາຂ່າຢູ່ເມືອງໂຂງ ແຂວງຈຳປາສັກ ແລະ ຍັງມີສັດຫຼາຍປະເພດທີ່ໃກ້ຈະສູນພັນ. ການປົກປັກຮັກສາສັດປ່າສາມາດເຮັດໄດ້ດ້ວຍການປູກຈິດສຳນຶກ ແລະ ຊ່ວຍປົກປັກຮັກສາແຫຼ່ງທີ່ຢູ່ອາໄສຂອງພວກມັນ. ປັດຈຸບັນ, ອີງຕາມລາຍງານຂອງ IUCN ໃນທົ່ວໂລກທີ່ມີສັດປ່າທີ່ໃກ້ຈະສູນພັນ ຈຳນວນ 41,000 ຊະນິດ. ສັດປ່າຫຼາຍຊະນິດຊ່ວຍຮັບປະກັນເຮັດໃຫ້ຄົນຮຸ່ນຕໍ່ໄປສາມາດດຳລົງຊີວິດໃນສະພາບສິ່ງແວດລ້ອມທີ່ມີຄວາມຫຼາກຫຼາຍ. ຈົ່ງຮ່ວມກັນສະໜັບສະໜູນອົງກອນທີ່ກຳລັງເຮັດວຽກກ່ຽວກັບການປົກປັກຮັກສາສັດປ່າ ແລະ ຮຽນຮູ້ກ່ຽວກັບສັດປ່າໃຫ້ຫຼາຍຂຶ້ນ. ພວກເຮົາສາມາດເລີ່ມຕົ້ນຕັ້ງແຕ່ມື້ນີ້ ກ່ອນທີ່ພວກເຮົາຈະບໍ່ມີສັດປ່າເຫຼືອຢູ່. ສົມປາດຖະໜາ ສິງທະບຸດ EU Mini Reporter ລາຍງານຈາກນະຄອນຫຼວງວຽງຈັນ ສປປ ລາວ.